ເດີ ເສົາໄຟຟ້າເມືອງມຸກດາ. ຈັກໜ້ອຍເຮົາຊິແວ່ເຂົ້າໄປຖ່າຍຮູບໄປໃກ້ໆ ໃຫ້ທ່ານຜູ້ຊົມໄດ້ເບິ່ງ. ໄປກໍໄດ້ມາກັບໂຕ ໄປກໍໄດ້ກັບມາກໍໄດ້ກັບ. ໂດຍ ໂດຍ ໂດຍ. ໂອ້ ມື້ນີ້ນ້ອງໂທຫາເລີຍ ຄາວຽກ ໂອ້ຍ ຄາວຽກມັນເຂົ້າຖ້ຳ ເຂົ້າຖ້ຳ. ແມ່ນ ຈອດລົດຄ້າງກັນເດີ ລົງກັນເດີ ລົງຖ່າຍຮູບກັນເດີ. ອັນນີ້ມີໂອກາດໄດ້ມາເຫັນໂຮງງານໄຟຟ້າພະລັງຄວາມຮ້ອນຖ່ານຫີນຂອງເມືອງຫົງສາ. ໂອ້ ໃຫຍ່ອີ່ຫຼີ ແລ້ວກໍງາມ ໃຫຍ່ງາມ. ມີເທົ່ານີ້ເດີທ່ານຜູ້ຊົມ ເຮົາຈະເດີນທາງຕໍ່ໄປຫຼວງພະບາງ. ນີ້ແມ່ນທົ່ງໝາກໂມ ທົ່ງໝາກໂມເດີນີ້ເດີ. ທົ່ງໜຶ່ງ ເຮົາກິນກໍພໍດີເບິດທົ່ງໜຶ່ງສະບາຍ. ໂອ້ ປູກໝາກໂມເບິດທີ່ປະວໍເລີຍ. ອັນນີ້ປູກຂາຍເດີ ສົ່ງໃຫ້ໄປຈີນເດ້ນີ້. ໝາກໂມຢູ່ແຖວເມືອງຫົງສານີ້. ເຫັນບໍ່ທ່ານຜູ້ຊົມ? ດຽວສຸດສາຍຕາ ປ່າໝາກໂມ 14,000 ກຳລັງເລີ່ມອອກໃບ. 4,000 ມາໃສ່ ອີກປະມານເດືອນປາຍນີ້ກໍຄືຊິເປັນໜ່ວຍ. 20,000 ບໍ່ ຫົວຄົນໜຶ່ງ. ອັນນີ້ທາງຈາກເມືອງຫົງສາໄປຫາຫຼວງພະບາງ ມີຄວາມຍາວ 115 ກິໂລແມັດ ຈາກເມືອງຫົງສາໄປຫາຫຼວງພະບາງເລີຍເດີ. ອອກໄປຕາມອັນນັ້ນ ໄປແລ້ວກໍ ມີທາງຕົວນີ້ມີແຕ່ຂຶ້ນກັບຂຶ້ນເດ້ ແລ້ວກໍໄປຕາມສັນພູລອຍຟ້າໄປເລີຍ ເປັນທາງລອຍຟ້າແບບນີ້ນະ ສວຍງາມທີ່ສຸດໃນເມືອງລາວ. ເດີ ຫົນທາງຈາກເມືອງຫົງສາຫາຫຼວງພະບາງ. ດອນມານີ້ຫຼາຍເທື່ອແລ້ວຕິ? ສອງສາມເທື່ອ. ຈາກເມືອງນານ ຫາເມືອງຈອມເພັດ ຫຼວງພະບາງ. ນີ້ຊັນຫຼາຍເດີທ່ານຜູ້ຊົມ ທາງບ່ອນນີ້ຊັນ ຊັນຫຼາຍ ປາກຫ້ວຍຍາງນີ້ ລະຫວ່າງປາກຫ້ວຍຍາງ. ຫູຈົນອື້ຢູ່ວ່າແນວນີ້ ຫູຈົນອື້ ມັນສູງຫຼາຍ. ໂອ້ ມີແຕ່ລົງເດີນີ້ເດີທ່ານຜູ້ຊົມ ທາງຕົວນີ້ນະ ມີແຕ່ລົງກັບລົງເລີຍ. ໂອ້ ຂາຂຶ້ນນີ້ ລົດບໍ່ແຮງນີ້ຂຶ້ນບໍ່ໄດ້ແລ້ວນີ້ ຊັນຂະໜາດເລີຍ. ຂົວນ້ຳຊິງເນາະນີ້ນະ ຂົວນ້ຳຊິງ ແຕ່ນ້ຳເກືອບບໍ່ມີ ນ້ຳເກືອບບໍ່ມີ. ບໍ່ມີບ່ອນປູກເດ້ ປູກ. ທາງຕົວນີ້ມີແຕ່ລົງ ລົງແລ້ວກໍຂຶ້ນ ຂຶ້ນແລ້ວກໍລົງເດ້. ແຕ່ວ່າຖະໜົນຫົນທາງນີ້ງາມຫຼາຍ ທຳມະຊາດກໍສວຍສົດງົດງາມ. ເຊີນຊວນໃຫ້ເອົາລົດມາຂີ່ລອງເບິ່ງ ເທິງສາຍທາງຕົວນີ້ນະ. ວນີ້ໝອກບົວ. ໝອກ ຫຼືວ່າຂີ້ເຝື້ອລົງຕ່ຳຫັ້ນແຫຼະ ຂີ້ເຝື້ອລົງຕ່ຳ. ຂີ້ເຝື້ອລົງຕ່ຳບໍ່ສີ ອັນນີ້ເຂົາເອີ້ນ ຮະ ຂີ້ເຝື້ອມັນລົງຕ່ຳເນາະ. ນີ້ທ່ານຜູ້ຊົມ ຂີ້ເຝື້ອ ຂີ້ເຝື້ອມັນລົງຕ່ຳ ຫຼຽວບໍ່ເຫັນໃສເລີຍນີ້. ນີ້ໆ ທ່ານຜູ້ຊົມ ຂີ້ເຝື້ອມັນລົງຕ່ຳ. ທະເລໝອກ. ມາຮອດເຂດນີ້ຈຸດສູງສຸດ. ຂີ້ເຝື້ອປິວຢູ່ຕາມຫົນທາງເລີຍ ຂີ້ເຝື້ອນີ້. ເດ ຫຼຽວບໍ່ເຫັນສາຍ ຫຼຽວບໍ່ເຫັນຮອດຕົ້ນໄມ້ໃກ້ໆນີ້. ນີ້ມາຊົມສວນຫ້ອຍຄົວເດີນີ້ເດີ ສວນຫ້ອຍຄົວ ທີ່ຫຼວງພະບາງ. ໂອ້ ດຽວນີ້ເຂົາເຈົ້າພັດທະນາງາມຫຼາຍ ທາງຍ່າງກໍເປັນຊີມັງເບິດລະດຽວນີ້ນະ. ແມ່ນບໍ່? ທາງຍ່າງນະ. ເປັນຊີມັງເບິດລະ ບໍ່ຄືແຕ່ກີ້ ບໍ່ຄືແຕ່ກີ້ລະ ງາມຫຼາຍດຽວນີ້. ດຽວນີ້ເພິ່ນເຮັດທາງລອດ ລອດທາງໄປ ເພື່ອສະດວກໃນການຂ້າມທາງ ເພື່ອສະດວກໃນການຂ້າມທາງເນາະ. ນີ້ ມານີ້ກໍລອດ ລອດທາງນີ້ໄປ ເພື່ອສະດວກໃນການຂ້າມ. ອັນນີ້ມີຊ້າງ ມີຊ້າງມາໂຊໃຫ້ຄົນຂີ່ ໃຫ້ຄົນຂີ່. ນີ້ສ້າງວິດີໂອນະ ສ້າງວິດີໂອນີ້. ມາເຮັດບຸນເດີ ເອົາອາຫານໃຫ້ຊ້າງ ໃສ່ຖ້ວຍເດີ ແມ່ເຈົ້າເຫຼືອ ເຫຼືອຊ້າງ ມັນກິນເຂົ້າໄປແລ້ວມັນມີແຂ້ວຢູ່. ໃສ່ກວດ ເອີຍ. ອັນນີ້ນະ ຢາກໄດ້ຫຼາຍເດ້ ອັນນີ້ເດ້. ໂອ້ ຍັງ ອັນນັ້ນປາກເຈົ້ານະ ຈະໃສ່. ນີ້ຄືສວນດອກໄມ້ຫ້ອຍຄົວ ຢູ່ທີ່ຫຼວງພະບາງ. ມາຮອດແລ້ວສວນຫ້ອຍຄົວ. ມາເອົາບ່ອນເຂົາບໍ່ເອົາດີກວ່າລະບໍ່? ສວນກະຕ່າຍຂອງຂ້ອຍນີ້ກໍໄດ້. ເອົາມາຮັກກັນເທື່ອນີ້ດອນໆນີ້ກ່ອນມາ. ສວນດອກໄມ້ໃນປ່າໃຫຍ່. ແບບໂຕເອັຟ ໄອ້ແບງທະລຸຍແມ່. ໄປບ້ານເມືອງກັນ ຜູ້ຂ້າງຫັ້ນລາວ. ປານ. ໂອ້ ເຮັດງາມເນາະ ລາວເຮັດຄືສວນແມ່ຟ້າຫຼວງນະ ງາມ ງາມ ງາມຫຼາຍ. ໂອ້ ຕ້ອງໄປເອົາສັນຍະລັກ ສວນດອກໄມ້ໃນປ່າໃຫຍ່ ໄປຈ້າ ທີ່ນ້ຳຕົກຕາດຫ້ວຍຄົວ.